ເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ຈິດໃຈ ລ້ານຊ້າງຮົ່ມຂາວ ຊິຢູ່ຄູ່ເຮົາໄປ ວາງພະລັງເອົາໄວ້ ເພື່ອຊາດລາວເຮືອງຮຸ່ງ. ເຮົາເດີນໄປພ້ອມກັນ ທະຫານລາວແມ່ນບໍ່ຍອມໄປຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກພ້ອມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດຮັກສາສະມາ ແຕ່ບູຮານມາ ຮັກສາດິນແດນ ບໍ່ໃຫ້ຊາດໃດມາລວງ ຮາວີອົບອຸ່ນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ອຍເຊບສູ່ເລືອດເນື້ອເຊບເຮົາ ຟື້ນຟູພູເຮົາບັນເທົາທຸກກັນ ຮັກຊາດຮັກສາສະໜາ ແຕ່ບູຮານມາ ຮັກສາດິນແດນ. ບໍ່ໃຫ້ຊາດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ອຍເຊບສູ່ເລືອດເນື້ອເຊບເຮົາ ຟື້ນຟູພູເຮົາບັນເທົາທຸກກັນ ຊ່ອຍເຊບສູ່ເລືອດເນື້ອເຊບເຮົາ. ສຽງລົມພັດຜ່ານດິນແດນລາວ ຫົວໃຈປະຊາຍັງຄອຍຖ້າ. ຈາກດິນແດນໄກຂ້າມຟ້າມາເຖິງ ສາຍໃຈຄົນລາວບໍ່ເຄີຍຫ່າງຫາຍ. ທີ່ New South Wales ມື້ນີ້ສະຫວ່າງ ສຽງຕ້ອນຮັບດັງກ້ອງໃນດວງໃຈ. ພວກເຮົາຊາວລາວທັງໃນ ແລະ ນອກ ຍັງຮັກຍັງພັກພິງພະອົງດັ່ງເດີມ. ຊື່ຂອງໂສລິວົງສະບັງສ່ອງແສງ ເປັນຄວາມຫວັງໃນຄືນອັນຍາວ. ຂໍສັນລະເສີນພະບາລະມີລົ້ນເກົ້າ ດັ່ງແສງດາວນຳທາງຊາວລາວ. ຂໍພະອົງສຸກກະເສມສຳລານ ໃຫ້ໝົດທຸກໃຫ້ໝົດໂສກ ຫ່າງໄກໂລຄາ. ຂໍພະລັງຈົ່ງລົ້ນພົ້ນໃນພະອົງ ຫ່ວງດວງໃຈລາວໃຫ້ກັບມາອີກຄັ້ງ. ສັນຕິພາບ ແລະ ອິດສະຫຼະພາບ ໃຫ້ລາວກັບຄືນຢ່າງມີຄວາມຫວັງ. ນ້ຳໃຈປ ປະຊາບໍ່ເຄີຍຈາງຫາຍ. ຖືກແບ່ງໄປໄກ ແຕ່ໃຈຍັງຮ່ວມ ຍັງຄອຍວັນໜຶ່ງທີ່ແສງຈະກັບ ພາລາວທັງພ້ອງກັບມາກອດກັນ. ຍຸກນີ້ກຳລັງຮ້ອງເອີ້ນການປ່ຽນ ໄວ້ລາວຫັ້ນຄວນກຳລັງເຖິງ ຄວາມກົມກຽວຈະກັບມາຄືນແໜ້ນແຜ່ນ ສະບາຍດີພີ່ນ້ອງລູກຫຼານທຸກຄົນ ຄືຊິໄດ້ຍິນເນາະ. ສະບາຍດີນ້ອງທະນະພອນ ສະບາຍດີນ້ອງຈັນທະວີ ສະບາຍດີເບິດທຸກທ່ານພີ່ນ້ອງ. ສະບາຍດີ GPH ສະບາຍດີສົມພອນ ສະບາຍດີ ສະບາຍດີເບິດທຸກທ່ານພີ່ນ້ອງ. ມາພົບມາພໍ້ກັນອີກຕາມເຄີຍເນາະມື້ນີ້. ຂອບອົກຂອບໃຈຫຼາຍໆ. ເອົາ ແປັບດຽວຂໍເອົານ້ຳກ່ອນ. ແປັບດຽວເດີ. ແຊໃຫ້ແດ່ເດີພີ່ນ້ອງເດີ ຜູ້ໃດມີໂອກາດແຊກໍແຊໃຫ້ແດ່. ສະບາຍດີອາມິໂກະ ສະບາຍດີເບິດທຸກຄົນ ສະບາຍດີສົມພອນ ສະບາຍດີນ້ອງທະນະພອນເນາະ. ມາລະ ເອົາ ສະບາຍດີ Good morning Bonjour ສະຫວັດດີຄັບ ສະບາຍດີ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ມື້ນີ້ກໍຢາກມາເວົ້າໃນປະເດັນວ່າ ດ້ວຍເຫດໃດສະຫະລັດອາເມລິກາຈຶ່ງເມີນຕໍ່ຄຳສະເໜີຂອງເຊເລັນສກີເຂົ້າຮ່ວມເປີດຮອມຸສເນາະ. ອັນນີ້ແມ່ນປະເດັນຫຼັກ. ແຕ່ກ່ອນຈະເຂົ້າປະເດັນຫຼັກນີ້ ມາເວົ້າເລື່ອງ ສປປ ລາວ ກ່ອນ. ຄົນໃນ ສປປ ລາວ ນີ້ຍັງມືດມົນອົນທະການ ເພາະວ່າເຂົາເຈົ້າບໍ່ໄດ້ສົນໃຈຂ່າວສານ ເຂົາເຈົ້າບໍ່ໄດ້ສົນໃຈຟັງ. ຂ້າພະເຈົ້າຕິດຕໍ່ກັບພວກໜຸ່ມຍິງໜຸ່ມຍິງສາວໃນປະເທດມື້ກີ້ນີ້ ເຂົາເຈົ້າວ່າ ຟັງໄປຫຍັງຂ່າວວ່າຊັ້ນ ສົນໃຈເຮັດຫຍັງວ່າຊັ້ນ ມັນກ່ຽວຂ້ອງຫຍັງກັບຂ້ອຍວ່າຊັ້ນ. ເຂົາເຈົ້າເວົ້າແບບນີ້ເດ້ ເບື້ອງຄົນເມືອງລາວ. ແຕ່ໃນຕ່າງປະເທດນີ້ ເຂົາຈະຕິດຕາມຂ່າວ ເຂົາຈະຟັງວ່າມັນມີຫຍັງເກີດຂຶ້ນແຕ່ລະມື້ແຕ່ລະວັນ ມັນຈະກ່ຽວຂ້ອງກັບຊີວິດຂອງເຂົາ. ເຂົາວ່າມັນບໍ່ກ່ຽວຂ້ອງວ່າ. ດັ່ງນັ້ນພີ່ນ້ອງ ເຮົາກໍໄປບອກໃຫ້ເຂົາເຈົ້າຟັງວ່າ ນ້ຳມັນແພງມັນມາແຕ່ໃສ? ຊີວິດຝືດເຄືອງມັນມາແຕ່ໃສ? ຄວາມລຳບາກໃນປະເທດລາວມັນມາແຕ່ໃສ? ເຂົາວ່າມັນບໍ່ກ່ຽວຂ້ອງກັບຂ່າວນັ້ນນະ. ພີ່ນ້ອງພໍເຂົ້າໃຈໄດ້ບໍ່? ຄົນລາວໃນປະເທດເຂົາຄິດນະ ມັນບໍ່ກ່ຽວຂ້ອງກັບຊີວິດເຂົາ ແລະ ບໍ່ກ່ຽວຂ້ອງກັບຂ່າວວ່າຊັ້ນ. ມັນກ່ຽວຂ້ອງກັບຊີວິດຂ້ອຍຫຍັງວ່າຊັ້ນ. ຄຳຕອບໄດ້ນີ້ນະ. ແຕ່ເຮົາກໍເປັນຄົນໃຈເຢັນເນາະ ຜູ້ໃຫຍ່ເນາະ ເຮົາກໍບອກວ່າ ກ່ຽວແທ້ຫຼານເອີຍ ມັນກ່ຽວໃດ໋. ກໍເລີຍໃຫ້ສຸພາສິດໄປອັນໜຶ່ງ ບອກວ່າ ຖາມວ່າໄຟໄໝ້ບ້ານທາງຂ້າງບ້ານຫັ້ນນະ ມັນກ່ຽວຂ້ອງຫຍັງກັບເຈົ້າ? ມັນກໍບໍ່ໄດ້ກ່ຽວຂ້ອງຫຍັງກັບເຈົ້າ ມັນໄຟໄໝ້ບ້ານຄົນອື່ນ. ແຕ່ຖາມວ່າຖ້າມື້ໜຶ່ງມັນໄໝ້ບ້ານເຈົ້າລະ ເຈົ້າຄວນຈະຄິດຈັ່ງໃດ? ເຫັນບໍ່ລະ? ອັນນີ້ແຫຼະຄວາມຄິດຂອງຄົນລາວໃນປະເທດມັນຢູ່ແບບນີ້ເດ້. ເພາະວ່າເຂົາເຈົ້າບໍ່ເຂົ້າໃຈເດ້ ເຂົາເຈົ້າບໍ່ເຂົ້າໃຈວ່າມັນເກີດຫຍັງຂຶ້ນເດ້. ແມ່ນບໍ່ນ້ອງທະນະພອນ? ດຽວໆ ລະບົບສຽງກ້ອງດັງ. ໂອ້ ແມ່ນຫວາ? ໄດ້ແລ້ວບໍ່? ລະບົບສຽງໂອເຄແລ້ວບໍ່? ອ້າຍ ລະບົບສຽງມັນກ້ອງດັງຟັງບໍ່ອອກ. ໂອເຄແລ້ວບໍ່? ຖ້າສຽງມັນໂອເຄແລ້ວບອກເດີ ບັດນີ້ເດີ. ໂອເຄ thank you. ເພາະວ່າຄັນຟັງບໍ່ຄັກ ມັນກໍບໍ່ຄັກໄດ໋ເນາະ. ເລົ່າຕໍ່ໄປ ເລົ່າຕໍ່ໄປ. ອັນນີ້ເວົ້າກັບຄົນພາຍໃນປະເທດ ເນື່ອງຈາກວ່າເຂົາເຈົ້າເຄີຍ ອັນນ່າ ຖືກປິດບັງ ເຄີຍບໍ່ໃຫ້ສົນໃຈເລື່ອງບ້ານເລື່ອງເມືອງ ເຄີຍບໍ່ໃຫ້ສົນໃຈເລື່ອງຂ່າວຄາວ. ຖ້າຄົນໃດສົນໃຈຂ່າວຄາວນະ ຈະຮູ້ຈັກວ່າມັນເປັນແນວໃດ ມັນຜິດຫຼືມັນຖືກ ມັນຈະໄປທາງໃດ. ຜູ້ໃດທີ່ມີຂໍ້ມູນຫຼາຍໆ ຄົນນັ້ນຈະຕັດສິນໃຈໄດ້ດີ. ຜູ້ໃດທີ່ບໍ່ມີຂໍ້ມູນຫຍັງເລີຍ ກໍໝາຍວ່າງົມມືດແມ່ນບໍ່? ສະບາຍດີຊຽງແກ້ວ. ງົມມືດ ຕັດສິນໃຈບໍ່ຖືກ ໄປບໍ່ເປັນ. ນີ້ຈຶ່ງຢາກບອກໃຫ້ລູກຫຼານໃນປະເທດ ໄດ້ສົນໃຈເລື່ອງຟັງຂ່າວ ຟັງຂ່າວ ໄດ້ສົນໃຈເລື່ອງວ່າອັນໃດເປັນອັນໃດເນາະ. ດັ່ງນັ້ນ ໃນເມື່ອວ່າຄົນລາວໃນປະເທດຫາກບໍ່ເຂົ້າໃຈຄວາມເປັນຈິງວ່າມັນເກີດຫຍັງຂຶ້ນ ກໍເປັນແບບນີ້ແຫຼະ. ຂ້າພະເຈົ້າກໍພະຍາຍາມຂຽນ ພະຍາຍາມເວົ້າ ພະຍາຍາມຝາກສຽງເຂົ້າໄປ. ລາວໄດ້ຟັງໄປແລ້ວ ລາວ ໂອ້ ຂອບໃຈຫຼາຍໆເດີ ລາວວ່າ ຂອບໃຈຫຼາຍໆ ດີຫຼາຍທີ່ໄດ້ໃຫ້ຄວາມຄິດ ທີ່ໄດ້ແລກປ່ຽນແບບນີ້. ເລີ່ມຕົ້ນຍອມຮັບຄວາມທີ່ວ່າຈະໄດ້ແລກປ່ຽນກັນຢ່າງເລີ່ມຕົ້ນ. ເພາະຢູ່ໃນເມືອງລາວນະ ເຂົາໃຫ້ຕັ້ງແຕ່ກິນແຕ່ມ່ວນແຕ່ຫຼິ້ນ. ບໍ່ມີກໍຕ້ອງກິນ ບໍ່ມີກໍຕ້ອງຫຼິ້ນ. ຜູ້ມີກໍແຮ່ງຟຸມເຟືອຍ ອວດອ້າງ ອວດອົງທະນົງໂຕວ່າໂຕເອງບໍ່ເຄີຍມີເຄີຍກິນເຄີຍໄປ ແລ້ວກໍມາວ່າຫາກໍເປີດປະເທດຫວ່າງປີ 2000 ມານີ້ ຫາກໍໄດ້ 20 ປີວ່າຊັ້ນໄປ. ຄົນລາວໄດ້ກິນແບບຟຸມເຟືອຍຫັ້ນນະ ຜູ້ມີຫັ້ນນະ ກໍເລີຍລືມຕົວເອງ ຫຼົງຕົວເອງ. ແມ່ນແຫຼະ ຫຼົງຕົວເອງ. ກາຍເປັນວ່າບໍ່ມີຄວາມຄິດນັ້ນແຫຼະ. ແອງຊູຊຽງ ບໍ່ມີຄວາມຄິດ ບໍ່ຄິດຫຍັງ ບໍ່ກັງວົນຫຍັງ ບໍ່ຮູ້ຈັກເຫດການຫຍັງ. ເຮົາຕັ້ງຄຳຖາມໄປວ່າ ນ້ຳມັນແພງມັນກ່ຽວກັບເຈົ້າບໍ່? ຄ່າຄອງຊີບຝືດມັນກ່ຽວກັບເຈົ້າບໍ່? ຊີວິດປະຈຳວັນມັນລຳບາກກ່ຽວກັບເຈົ້າບໍ່? ຄວາມບໍ່ຍຸຕິທຳມັນກ່ຽວກັບເຈົ້າບໍ່? ຈັ່ງຄ່ອຍສະເດືອກຂຶ້ນມາໄດ໋ພີ່ນ້ອງ ເຫັນບໍ່ລະ? ນັ້ນ ນັ້ນຂ່າວນີ້ມັນກ່ຽວກັບເລື່ອງນີ້ ມາເວົ້າເລື່ອງນີ້ ມາໂສກັນເລື່ອງນີ້ ມາເຕືອນໃຈກັນໄວ້ເລື່ອງນີ້ ໃຫ້ກະກຽມໄວ້. ເພາະວ່າຖ້າເຫດການມັນຂຶ້ນມາປຶບ ຖ້າເຈົ້າບໍ່ຮູ້ຫັ້ນນະ ແລ້ວເຈົ້າຊິອອກທາງໃດ? ເຈົ້າຊິໄປທາງໃດ? ສະບາຍດີດອນຈິກ. ບາງຄົນກໍຊິໄປສັງກັດນຳກອງທັບ ຊິໄປຮ່ວມມືກັນກັບລັດຖະບານຜູ້ທີ່ວ່າ ຜູ້ທີ່ຈະປະເຊີນໜ້າກັບອາເມລິກາ ປະເຊີນໜ້າກັບຊາວໂລກເຂົາຫັ້ນນະ. ຊິໄປແບບເກົາຫຼີເໜືອພຸ້ນແຫຼະ ຄັນເຮົາບໍ່ຈັກຫັ້ນນະ. ເຊື່ອວ່າລັດຖະບານເປັນຄົນດີກໍຕ້ອງປົກປ້ອງລັດຖະບານແມ່ນບໍ່ລະ? ເດ້ ກໍຈະເປັນ